ຈຳປາສັກກໍໄດ້ເປີດບັ້ນສອບເສັງມັດທະຍົມສຶກສາປີທີ 4 ໃນສົກຮຽນ 2024-2025. ຕອນເຊົ້າຂອງວັນທີ 11 ມິຖຸນານີ້ ຢູ່ທີ່ສູນສອບເສັງມັດທະຍົມສົມບູນຈຳປາສັກ ແລະ ມັດທະຍົມສົມບູນດອນຕະຫຼາດ ໄດ້ຈັດພິທີເປີດການສອບເສັງຈົບຊັ້ນມັດທະຍົມຕອນຕົ້ນປີທີ 4 ໂດຍພາຍໃຕ້ການເຂົ້າຮ່ວມເປີດພິທີຂອງທ່ານນາງ ມະນີພັນ ຈັນທະວີສຸກ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ສ່ວນສູນດອນຕະຫຼາດ ແມ່ນການເຂົ້າຮ່ວມຂອງທ່ານ ສາຄອນ ວໍລະລາດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຜູ້ອຳນວຍການ, ຄູອາຈານຍາມຫ້ອງສອບເສັງ ແລະ ນັກສອບເສັງຈຳນວນ 338 ຄົນ, ຍິງ 195 ຄົນເຂົ້າຮ່ວມ. ເຊິ່ງທົ່ວເມືອງມີສູນສອບເສັງສອງສູນ ກໍຄື ສູນມັດທະຍົມສົມບູນຈຳປາສັກ ມີສີ່ໂຮງຮຽນເຂົ້າສອບເສັງ, ມີແປດຫ້ອງສອບເສັງ, ມີນັກຮຽນ 153 ຄົນ, ຍິງ 84 ຄົນ. ສ່ວນສູນມັດທະຍົມສົມບູນດອນຕະຫຼາດ ປະກອບມີແປດໂຮງຮຽນ, ມີ 10 ຫ້ອງສອບເສັງ, ມີນັກຮຽນ 183 ຄົນ, ຍິງ 111 ຄົນ. ປະກອບມີຫ້າວິຊາສອບເສັງກໍຄື ວິຊາພາສາລາວວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາວິທະຍາສາດທຳມະຊາດ, ວິຊາພາສາອັງກິດ ແລະ ວິຊາຄະນິດສາດ. ເຊິ່ງການສອບເສັງແມ່ນໃຊ້ເວລາ 3 ວັນ, ນັບແຕ່ວັນທີ 11 ຫາ 13 ມິຖຸນາ ຈຶ່ງຈະສຳເລັດ.